ສະບາຍດີທ່ານຜູ້ຊົມ ມື້ນີ້ເຂົ້າໄປອົບພີ່ນ້ອງ ໄປອົບພະຍາດຫຼາຍຢ່າງກໍຫາຍດີພີ່ນ້ອງ ເຂົ້າໄປເລີຍເນາະ. ນີ້ພີ່ນ້ອງ ພະຍາດຊຶມເສົ້າພີ່ນ້ອງ ຫຼືພະຍາດເປັນຕຸ່ມເປັນອີ່ຫຍັງເນາະ ມັນກໍຫາຍພີ່ນ້ອງ ມັນຮັກສາໄດ້ເນາະ ຢູ່ໃນນີ້. ໂລກຊຶມເສົ້າພີ່ນ້ອງ ພວກແບບຄິດບໍ່ອອກຫັ້ນນະ ກະມາໄດ້ພີ່ນ້ອງ ມາອົບຢູ່ນີ້ປະມານເຄິ່ງຊົ່ວໂມງກໍໄດ້ພີ່ນ້ອງ ຊົ່ວໂມງໜຶ່ງກໍໄດ້ ແລ້ວແຕ່ເຮົາ ແລ້ວແຕ່ສຸຂະພາບຂອງເຮົາເນາະ ແລ້ວແຕ່ສຸຂະພາບເຮົາຮັບໄດ້ພີ່ນ້ອງ. ມານັ່ງອົບຢູ່ນີ້ແຫຼະພີ່ນ້ອງ ປະມານເຄິ່ງຊົ່ວໂມງພີ່ນ້ອງ ຫຼືຊົ່ວໂມງໜຶ່ງກໍໄດ້ ຈະຫາຍ ຫາຍເບິດພີ່ນ້ອງ ເພາະວ່າພະຍາດຕ່າງໆ ພະຍາດຫຼາຍຊະນິດ ມັນກໍອົບໄດ້ເບິດ ມັນຫາຍດີພີ່ນ້ອງ. ມັນເປັນສະໝຸນໄພຂອງຄູບາອາຈານເພິ່ນ ຢູ່ໃນນີ້ມັນຄົບທຸກຢ່າງເລີຍພີ່ນ້ອງ ຄົບທຸກຊະນິດ. ຜູ້ໃດທີ່ວ່າມີພະຍາດຕ່າງໆຫັ້ນນະ ກໍມາອົບໄດ້. ເດ້ພີ່ນ້ອງ ເຮົາອົບແລ້ວໆເນາະ ອັນນີ້ເຫຼືອຈົວເພິ່ນເນາະ ຈົວເພິ່ນກໍອົບຄືກັນພີ່ນ້ອງ ເພິ່ນກໍມີພະຍາດຄືກັນເນາະ ມີພະຍາດໃນໂຕຄືກັນ. ນີ້ເດີ ສະບາຍດີ ສະບາຍດີ ສະບາຍດີ. ຄົນດັງ ແມ່ນໆ ສະບາຍດີ ສະບາຍດີທ່ານຜູ້ຊົມເພິ່ນເບິ່ງ. ສະບາຍດີທ່ານຜູ້ຊົມ. ເອົາບອກຊື່ບອກອັນນັ້ນ. ສາມະເນນມີຊື່ວ່າ ສາມະເນນເຄນ ອາຍຸ 13 ປີ ຢູ່ວັດສີບຸນເຮືອນ ບ້ານນາປົງ ຢູ່ເມືອງຄົງເຊໂດນ ແຂວງສາລະວັນເດີ. ອັນນີ້ຄືເຮົາເຂົ້າໄປອົບ ຄືວ່າພະຍາດອີ່ຫຍັງກໍຫາຍເບິດແມ່ນບໍ່? ແມ່ນ ຂອບຫືດ ຫຼືວ່າເປັນໂລກອີ່ຫຍັງກໍເຂົ້າໄປອົບກໍໄດ້ ກໍໄດ້ເນາະ. ແມ່ນ ພະຍາດເປັນຕຸ່ມເປັນຫຍັງກໍຫາຍແມ່ນບໍ່? ຂອບໃຈ ຂອບໃຈຫຼາຍໆ ພີ່ນ້ອງ ຈະຝາກຈົວເພິ່ນແລ້ວ. ໂອເຄພີ່ນ້ອງ ຄລິບກໍຈົບພຽງເທົ່ານີ້ເນາະ ຝາກຕິດຕາມຕອນຕໍ່ໄປ ບາຍບາຍ.